ສະບາຍດີທຸກຄົນເນາະ ສະບາຍດີທຸກຄົນເນາະ. ມື້ນີ້ກໍເປັນວັນທີສາມຂອງການເດີນທາງ ຕື່ນເຊົ້າມາ ຫຼັງຈາກທີ່ເຮົາຂໍນອນອາໄສວັດໜຶ່ງຄືນເນາະ ເປັນວັດຜາເມືອງເນາະ ວັດຜາເມືອງ ແມ່ນ ໄຊຍະມຸງຄຸນ. ເປັນຈັ່ງໃດນອນຄືນນີ້ ສະຫງົບດີ? ສະຫງົບ ກໍບໍ່ໄດ້ມີຫຍັງເນາະທຸກຄົນ. ນອນວັດຄືນແລກເນາະ ຈາກປະສົບການເດີນທາງ 2 ວັນຕິດໆເລີຍເນາະ 2 ວັນຕິດໆ ກໍຖືວ່າໄວເຕີບເນາະ ຖືວ່າໄວເຕີບ. ຕອນນີ້ຮອດຢູ່ ຮອດບໍລິຄຳໄຊເນາະ ເມືອງບໍລິຄັນ ບໍລິຄຳໄຊ ເມືອງບໍລິຄັນເນາະ ບ້ານຜາເມືອງ. ຕອນເຊົ້ານີ້ຈະມີ FC ມາຮັບເນາະ ຕອນເຊົ້າຈະມີ FC ມາຮັບ ແລ້ວກະເພິ່ນກໍຈະພາໄປທ່ຽວຖ້ຳນາງຜົມຫອມ ນາງຜົມຫອມ ແລ້ວກະຖ້ຳນາງຜົມຫອມ ແລ້ວກະມີສະຖານທີ່ອື່ນໆອີກເນາະ ທີ່ນ້ອງໆເພິ່ນແນະນຳມາ ເຮົາຊິໄປທ່ຽວກັນເນາະ. ເບິ່ງສະຖານທີ່ວັດເນາະ ນີ້ ຕາມນີ້ເລີຍເນາະ. ທຸກຄົນມັກ ຜູ້ໃດ ທີ່ ແທ້ໆເລີຍເນາະທຸກຄົນ ນີ້ ຍັງບໍ່ທັນມີປະສົບການເນາະ ເບິ່ງເອົາ. ຜູ້ໃດຢາກມາທ່ອງມາທ່ຽວເນາະ ໃນງົບປະຢັດຂອງທ່ານ ກໍເບິ່ງເອົາເນາະທຸກຄົນເນາະ. ກໍຂໍຂອບໃຈຫຼວງຕາ ຫຼື ຫຼວງພໍ່ເພິ່ນຫຼາຍໆເນາະ ທີ່ໃຫ້ເຮົາພັກອາໄສຄືນນີ້ເນາະ ໃນຄືນນີ້ ຄືນທີ່ຜ່ານມານີ້ ກໍຄືຕ້ອງຂໍຂອບໃຈເພິ່ນຫຼາຍໆເນາະ. ແຕ່ວ່າຕອນນີ້ຍັງບໍ່ຮູ້ວ່າເພິ່ນຢູ່ໃສເນາະ ອັນນີ້ເຮົາຊິໄປຂອບໃຈເພິ່ນກ່ອນເນາະ ທີ່ເພິ່ນໃຫ້ທີ່ຢູ່ອາໄສເຮົາໃນການພັກນອນໃນຄືນແລກຂອງການເດີນທາງເນາະ. ມື້ນີ້ກໍເປັນມື້ທີສາມເນາະ ຂອງການເດີນທາງເນາະ. ແມ່ນ ມື້ທີສາມ ບໍ່ຮູ້ຊິເຈີຫຍັງແດ່ເນາະ ອີກເນາະ. ແມ່ນ ເພາະວ່າລະຫວ່າງທາງເຮົາກໍເຈີອີ່ຫຍັງມາຫຼາຍຢ່າງ ບໍ່ວ່າຊິຂຶ້ນເຂົາ ລົງເຫວ ລົງ ຂຶ້ນເຂົາລົງເຫວ ຖືວ່າຄົບ ຊຳມະປິເນາະ. ຖືວ່າຄົບ. ເປັນຈັ່ງໃດປະສົບການ? ຕື່ນເຕັ້ນ ຕື່ນເຕັ້ນບໍ່? ຕື່ນເຕັ້ນໄປເລື້ອຍໆລະຫວ່າງທາງເນາະ. ໂອ້ ແບບວ່າບໍ່ເຄີຍເຫັນເນາະ ແບບຊຶກໆ ຊຶ່ງດິນແດນທີ່ຂ້ອຍຢູ່ຄືເປັນທີ່ລາບສູງເນາະ ເປັນສະຫວັນນະເຂດເນາະ. ອັນນັ້ນຈະເປັນແບບທີ່ລາບ ຈະບໍ່ຄ່ອຍເປັນແບບມີພູເຂົາອີ່ຫຍັງຫຼາຍເນາະ. ອັນນີ້ຈະມີແຕ່ພູເຂົາ ຂຶ້ນເຂົາ ລົງເຂົາ ຂຶ້ນເຂົາ ລົງເຂົາຢູ່ຫັ້ນແຫຼະ. ລົດນີ້ກໍຖືວ່າລົດມໍໄຊນີ້ໃສ່ເລກ 1 ບືນຂຶ້ນເນາະ ກໍຍັງບໍ່ຢາກຂຶ້ນເນາະ. ແມ່ນ ເພາະວ່າໜຶ່ງມາບັນທຸກຂອງໜັກແດ່ ແລ້ວກໍຄົນສອງຄົນກໍນ້ຳໜັກກໍປະມານ 100 ກວ່າກິໂລເນາະ. ກວ່າແລ້ວ ເກືອບ 200 ເກືອບ 200 ບໍ່? ເຮົາກໍຍັງ 70-80 ແມ່ນໆ ລວມເຂົ້າກັນກໍຢູ່ 100 ປາຍ 100 ປາຍ ເກືອບ 200 ເກືອບ 200. ລົດນີ້ ໂອ້ ຖືວ່າເຮົາກໍຄ່ອຍຂັບໄປເນາະ ໃນການໄລຍະຄວາມໄວຂອງເຮົາກໍປະມານ 50-60 ເນາະ. ແຕ່ຖ້າແບບທາງມື້ວານນີ້ກໍມັນເປັນໂຄ້ງ ເປັນໂຄ້ງ ເປັນໂຄ້ງ ຂຶ້ນເຂົາລົງເຂົາ ຂຶ້ນເຂົາລົງເຂົາແບບນີ້ ເຮົາກໍຈະຄ່ອຍໆ ຊ້າໆ ເນາະ ເພື່ອຄວາມປອດໄພ ອີ່ຫຍັງຫຼາຍໆຢ່າງ. ເພາະວ່າທີ່ຜ່ານມານີ້ ເຮົາກໍເຫັນເພິ່ນເກີດອຸບັດຕິເຫດເນາະ. ແມ່ນ ເປັນລົດພລິກຄວ່ຳ ລົດປີ້ນເລີຍເນາະທຸກຄົນເນາະ. ແຕ່ເຮົາບໍ່ໄດ້ຖ່າຍເນາະ ວ່າລົດລາງກໍຫຼາຍ ເຮົາກໍລະວັງ ລະວັງເນາະ ລະວັງເຮົາຄືກັນ. ເພາະວ່າເສັ້ນທາງນີ້ກໍສ່ວນຫຼາຍກໍຈະເປັນລົດໃຫຍ່ເນາະ ລົດແກ່ສິນຄ້າ ລົດພ່ວງອີ່ຫຍັງຕ່າງໆ ທີ່ເພິ່ນມາສົ່ງສິນຄ້າເນາະ. ລະຫວ່າງທາງທີ່ເຮົາຜ່ານມານະ ມີຊ່ວງໜຶ່ງເນາະ ຫຼັງຈາກທີ່ຂຶ້ນເຂົາລູກແລກມານະ ແທບຈະບໍ່ມີໝູ່ບ້ານເລີຍທຸກຄົນເອີຍ ແທບບໍ່ມີບ້ານຄົນເລີຍເນາະ. ບໍ່ມີເລີຍ ມີແຕ່ ເອົາງ່າຍວ່າເປັນກະຕ໊ອບ ເປັນກະຕ໊ອບ ເປັນຖຽງນາ ແຕ່ວ່າຈະບໍ່ມີຄົນເນາະ. ບໍ່ມີເລີຍ ຊຶ່ງເຮົາກໍໃຈຫວິວໆຄືກັນເນາະ ແບບວ່າ ເຮີ້ຍ ມາຖືກທາງຢູ່ບໍ່ນີ້ນະ. ແຕ່ວ່າຫຼາຍຄົນເພິ່ນກໍແນະນຳມາທາງນີ້ ແລ້ວກໍຕາມທີ່ເຮົາເບິ່ງແຜນທີ່ ປັກໝຸດໂລເຄຊັນອີ່ຫຍັງຕ່າງໆ ກໍຊິມາທາງນີ້ໝົດເລີຍເນາະທຸກຄົນເນາະ. ມື້ນີ້ກໍນ້ອງໆວ່າຈະ FC ນ້ອງໆເພິ່ນວ່າຈະມາຮັບປະມານ 7 ໂມງເນາະ ເພື່ອພາໄປທ່ຽວສະຖານທີ່ຖ້ຳນາງຜົມຫອມເນາະ ຫຼືວ່າພູເຂົານາງຜົມຫອມ. ບໍ່ຮູ້ວ່າຊິເປັນຈັ່ງໃດເນາະ. ອັນນີ້ຊິເປັນເຂົາລູກນີ້ບໍ່? ດຽວເຮົາມາເບິ່ງກັນເນາະ. ແມ່ນ ປະມານນີ້ ລູກຂ້າງໆນີ້ແຫຼະເນາະ. ແຕ່ວ່າມື້ວານນີ້ເຮົານະ ເນື່ອງຈາກເຮົາເດີນທາງແລ້ວແຫຼະ ບໍ່ທັນເນາະ ເຮົາຢາກໄປທ່ຽວເລີຍ ເພາະວ່າມື້ອື່ນເຊົ້າມາຈະໄດ້ເດີນທາງຕໍ່ແລ້ວເນາະ ແຕ່ວ່າບໍ່ທັນເນາະ ເນື່ອງຈາກວ່າຄ່ຳກ່ອນເນາະ. ແມ່ນ ຄ່ຳກ່ອນ ເຮົາກໍຫາທີ່ມາ ຕອນແລກບອກນ້ອງໆວ່າ ຂໍພັກອາໄສບ້ານນ້ອງໆໄດ້ບໍ່ເນາະ ນ້ອງໆ FC ເພິ່ນກະແບບພາມາວັດເລີຍເນາະ ພາມາວັດແລ້ວກະມາຂໍຫຼວງພໍ່ເພິ່ນກາງເຕັນເລີຍເນາະ ພາມາວັດແລ້ວກະຂໍຫຼວງພໍ່ເພິ່ນກາງເຕັນ ຫຼວງພໍ່ເພິ່ນກະໃຫ້ໄປຄອບຫົວໜ້າໜ່ວຍ ແລ້ວກະເຮົາ ຫົວໜ້າໜ່ວຍເພິ່ນກະຕົກລົງ ເຮົາກະເລີຍກາງເຕັນຢູ່ໃນວັດນີ້ເນາະ ຕອນນີ້ເຮົາກະເກັບເຕັນເປັນທີ່ຮຽບຮ້ອຍເນາະ ສຳລັບຄືນແລກຂອງການນອນວັດກະຄືສະຫງົບສະຫງຽມດີເນາະ ບໍ່ມີຫຍັງເກີດຂຶ້ນທັງສິ້ນ ນອກຈາກສຽງລົດ ແລ້ວກະສຽງໝາຫຍອກກັນໃນກາງຄືນ ເທົ່ານັ້ນທຸກຄົນ ບໍ່ມີຜີ ບໍ່ມີເພີເນາະທຸກຄົນເນາະ ຊຶ່ງບໍ່ຕ້ອງຄິດໄປນັ້ນເລື່ອງອື່ນເນາະ ຖືວ່າເຮົາມາ ເພິ່ນກໍຢູ່ສ່ວນເພິ່ນ ເຮົາກໍຢູ່ສ່ວນເຮົາ ຖືວ່າຢູ່ໃຜຢູ່ມັນເນາະ ໃຊ້ຊີວິດແບບຂອງໃຜຂອງມັນ ບໍ່ຕ້ອງໄປກັງວົນຫຍັງໃນເລື່ອງນັ້ນ ຫຼາຍໆຄົນກໍຊິອາດຊິຢ້ານ ບໍ່ກ້າອອກຈາກເຮືອນ ບໍ່ກ້າໄປນອນພຸ້ນນອນນີ້ເນາະ ແຕ່ສຳລັບຂ້ອຍເອງຖືວ່າ ຖາມວ່າໃຈກ້າບໍ່ ກໍກ້າເຕີບໜຶ່ງເນາະ ບວກດ້ວຍຄວາມບ້າອີກ ກໍຖືວ່າເຕັມທີ່ນະກັບຊີວິດເນາະ ເກີດມາຄັ້ງໜຶ່ງເນາະ ມີແຕ່ເຮົາເຄີຍເຫັນ ເປັນຄົນໄທເນາະ ເປັນຊ່ອງບອນພາທ່ຽວບໍ່? ແມ່ນ ບອນພາທ່ຽວ ອັນນັ້ນກະແບບໄປຄົນດຽວເລີຍເນາະ ອັນນັ້ນກະຈະນອນໄວ້ເນາະ ແຕ່ວ່າສຳລັບເຮົານີ້ ຄົນແຂວງສະຫວັນນະເຂດນີ້ ບໍ່ຮູ້ວ່າມີໃຜບໍ່ເຮັດເປັນແບບນີ້ຫຼືບໍ່ເນາະ ແລ້ວກະເອົາລົດຈັກມາທົ່ວນີ້ ແລ້ວກະມີອີກໜຶ່ງຄົນໃນລາວເນາະ ເປັນຊ່ອງລະຫວ່າງທາງເນາະ ອ້າຍຄົນນັ້ນເຄີຍຍ່າງກ່ອນຈະຂີ່ລົດເນາະ ແຕ່ບໍ່ຮູ້ລາວໄປຮອດໃສ ລາວໄປທົ່ວໝົດເນາະ 17 18 ແຂວງ ລາວໄປທົ່ວໝົດ ແຕ່ເຮົານີ້ກໍເປັນມືໃໝ່ ທົດລອງຄັ້ງແລກ ປະສົບການນອນວັດນອນວາເນາະ ແລ້ວກະມີບ້ານຄົນທີ່ວ່າເພິ່ນໃຫ້ນອນ ເຮົາກໍຈະນອນຄືກັນເນາະ ເພື່ອວ່າ ເພາະວ່າງົບເຮົານີ້ມັນໜ້ອຍ ງົບບໍ່ໄດ້ຫຼາຍ ກະເປົາບໍ່ໄດ້ໜາຄືຄົນອື່ນເນາະ ແຕ່ເຮົາມີຄວາມໃຝ່ຝັນທີ່ຢາກຈະໄປທ່ອງທ່ຽວເລື້ອຍໆເນາະ ເຮົາຈະເວົ້ານະ ເບິ່ງເດີ ຕາມທີ່ເຮົາເບິ່ງແຜນທີ່ມານີ້ ຕາມທີ່ເຂົາເບິ່ງແຜນທີ່ມານີ້ ຕອນນີ້ເຮົານີ້ຊິເດີນທາງຂຶ້ນ ແມ່ນຫຍັງເກາະ ຜົ້ງສາລີບໍ? ແມ່ນ ຜົ້ງສາລີ ແລະໃນລະຫວ່າງທາງນະ ມັນຈະຜ່ານຫຼວງນ້ຳທາກ່ອນ ຫຼວງນ້ຳທາ ຫຼວງພະບາງ ແລ້ວກໍຜົ້ງສາລີ. ໂອ້ ໄດ້ທ່ຽວຫຼາຍໝ່ອງເນາະ ແລ້ວກໍຊິກ້ຽວໄປເລີຍເນາະ ກ້ຽວ ບໍ່ໄດ້ມາທາງເກົ່າເນາະ. ແມ່ນ ກ້ຽວໄປນີ້ ຊິອອກມາ ອອກວຽງຈັນ ໄຊຍະບູລີ ອີ່ຫຍັງພຸ້ນແຫຼະ ໄຊຍະບູລີ ແລ້ວກະ ໄຊສົມບູນບໍ? ໄຊສົມບູນນີ້ກະຢູ່ລະຫວ່າງວຽງນີ້ເນາະ. ເຮົາຊິອ້ອມໄປພຸ້ນເນາະ ມື້ນີ້ເນາະ. ຊຶ່ງຂ້ອຍກະເຊັກແຜນທີ່ຢູ່ຕະຫຼອດເນາະທຸກຄົນເນາະ ເພື່ອບໍ່ໃຫ້ໂຕເອງນີ້ຫຼົງທາງໄປ ແຕ່ກະບໍ່ເປັນຫຍັງດອກ ເພາະວ່າສ່ວນມາກກະຈະເປັນໝູ່ບ້ານຫຼາຍໆເນາະ ອັນນີ້ກະໝູ່ບ້ານຜາເມືອງນີ້ກະໜ້າຈະເປັນໝູ່ບ້ານໃຫຍ່ເນາະທຸກຄົນເນາະ ຊຶ່ງແບບລົດລາງນີ້ຖືວ່າແລ່ນຕະຫຼອດຄືນເນາະ. ແມ່ນ ລົດແກ່ສິນຄ້າຫຍັງຕ່າງໆ ແລ່ນຕະຫຼອດຄືນ ປ້ຳນ້ຳມັນ ຮ້ານຂາຍເຄື່ອງ ຮ້ານຂາຍກັບເຂົ້າອີ່ຫຍັງ ຖືວ່າຄົບ ເຮົາຈຶ່ງເລືອກໂລເຄຊັນນີ້ເນາະ ເພື່ອມາພັກນີ້ເນາະ. ອັນທີ່ຈິງອະ ບ້ານພັກກະມີເດ້ທຸກຄົນ ເຂົ້າໄປທາງນີ້ກະບ້ານພັກ ສອງບ້ານພັກພຸ້ນ ຖ້າຜູ້ໃດແບບຜ່ານມາກະບໍ່ຢາກພັກແບບເຮົາກະສາມາດທີ່ຈະໄປພັກບ້ານພັກໄດ້ເນາະ ໜ້າຈະລາຄາບໍ່ແພງເນາະທຸກຄົນເນາະ. ແບບບັນຍາກາດມັນດີເນາະ ວິວມັນໄດ້ ຄືແບບມັນຢູ່ມີແຕ່ພູເຂົາລອບໆບໍລິເວນນີ້. ເບິ່ງ ຊິພາເບິ່ງເນາະ. ພາເບິ່ງລູກ ນີ້ ອັນນີ້ກໍເປັນພູເຂົາໝົດເລີຍເນາະທຸກຄົນ ນີ້ ນີ້ເປັນພູເຂົາໝົດເລີຍ ນີ້ ນີ້ ອັນນີ້ກໍເປັນພູເຂົາໝົດເລີຍ ລອບໆບໍລິເວນວັດນີ້ ຊຶ່ງເປັນພູເຂົາໝົດເລີຍເນາະທຸກຄົນເນາະ. ຊຶ່ງພູເຂົາລູກທີ່ເຮົາຈະໄປນີ້ ໜ້າຈະຢູ່ບໍ່ໄກເນາະທຸກຄົນ ໜ້າຈະຢູ່ເຂົາລູກນັ້ນທາງໜ້ານີ້ເນາະ. ມັນຈະມີປ່າບັງ ປ່າບັງຢູ່ເນາະທຸກຄົນ ນີ້ເຫັນບໍ່? ເຂົາລູກນີ້ເປັນເຂົາທີ່ແບບວ່າຕັ້ງໂດດດ່ຽວເນາະ ບໍ່ໄດ້ຕໍ່ ບໍ່ມີລອຍຕໍ່ຈາກເຂົາລູກອື່ນບໍ່ ຫຼືວ່າຈັ່ງໃດນີ້ແຫຼະ. ໄດ້ຍິນເພິ່ນເວົ້າມາເນາະ ເຮົາກໍຜ່ານມາແລ້ວກໍສອບຖາມຄົນຫຼາຍໆຄົນເນາະ ວ່າມີເຂົາບໍ່ ມີສະຖານທີ່ທ່ອງທ່ຽວໃດໆເນາະ. ແລ້ວເຮົາກໍຖາມເພີ່ມເຕີມກັບນ້ອງໆ FC ອີກວ່າ ມີໝ່ອງທ່ຽວໝ່ອງໃດເນາະ ທີ່ແບບວ່ານັກທ່ອງທ່ຽວເພິ່ນຍັງບໍ່ຮູ້ ຫຼືຍັງບໍ່ເຄີຍໄປ ເຮົາຈະໄປຣີວິວໃຫ້ເບິ່ງເນາະ. ນ້ອງໆເພິ່ນວ່າມີຢູ່ເນາະ ດຽວເຮົາກໍຕ້ອງຕາມນ້ອງໆນີ້ແຫຼະໄປເນາະ. ອີກປະມານ 7 ໂມງນ້ອງໆກໍຈະມາຮັບເນາະ ອີກປະມານ 1 ຊົ່ວໂມງເຮົາກໍຈະນັ່ງລໍນ້ອງໆໄປກ່ອນເນາະ. ສະບາຍດີທຸກຄົນເນາະ ດຽວໄປຊົມຕອນຕໍ່ໄປອີກເນາະ ວ່າຊິເປັນຈັ່ງໃດ. ຫຼັງຈາກທີ່ເຮົານອນນີ້ໜຶ່ງຄືນ ເຮົາກໍທຳຄວາມສະອາດເນາະທຸກຄົນ ທຳຄວາມສະອາດບໍລິເວນສາລາ ສາລາໃຫຍ່ເນາະ ທຳຄວາມສະອາດ ກວາດພື້ນ. ຕອນນີ້ເຮົາກຳລັງທຳຄວາມສະອາດວັດເນາະທຸກຄົນ ທຳຄວາມສະອາດໂບດ. ຕອນນີ້ກໍເປັນເວລາ 6 ໂມງ ສິ່ງນອນກໍບໍ່ມີຫຍັງເນາະທຸກຄົນເນາະ ສ່ວນມາກຈະເກີດຈາກຄວາມຄິດເນາະ ເກີດຈາກມະໂນພາບໄປເອງເນາະ ອີ່ຫຍັງຕ່າງໆ ແຕ່ທີ່ຈິງກໍອາດຈະມີຈິງເນາະ ແຕ່ທຸກຄົນ ແຕ່ເພິ່ນກໍຢູ່ຂອງເພິ່ນ ເຮົາກໍຢູ່ຂອງເຮົາ ຕ່າງຄົນຕ່າງໃຊ້ຊີວິດໃນແບບຂອງຕົນເອງເນາະ. ເພິ່ນກໍບໍ່ມາລົບກວນເຮົາ ເຮົາກໍບໍ່ລົບກວນເພິ່ນເນາະ. ວັດເປັນທີ່ສະຫງົບສະຫງຽມເນາະທຸກຄົນ ເປັນທີ່ສວຍງາມ ເປັນສະຖານທີ່ປະຕິບັດທຳ ເປັນສະຖານທີ່ກາບໄຫວ້ຂອງປະຊາຊົນຊາວພຸດທົ່ວທຸກທິດເນາະ. ວັດບໍ່ຈຳແນກໃຜທັງສິ້ນເນາະ ບໍ່ວ່າຊິຈົນຫຼືລວຍ ບໍ່ວ່າຊິພິການ ຫຼືສົມບູນ ບໍ່ວ່າຊິຮຽນສູງຫຼືຮຽນຕ່ຳເນາະ ວັດບໍ່ເຄີຍຈຳແນກຊົນຊັ້ນວັນນະໃດໆເນາະ. ຍິນດີຕ້ອນຮັບທຸກຄົນທີ່ຍ່າງເຂົ້າມາເນາະ ໃນພຸດທະສາສະໜາເຮົາ ເປັນສາສະໜາທີ່ສວຍງາມ ສາສະໜາທີ່ນັກປະຕິບັດທັງຫຼາຍເຂົ້າໃຈເຖິງແກ່ນແທ້ຂອງຊີວິດເນາະ. ຊາວພຸດທັງຫຼາຍລ້ວນແຕ່ມີຄວາມເມດຕາຕໍ່ເພື່ອນມະນຸດ ແລະ ສັດລວມໂລກດ້ວຍກັນທັງສິ້ນເນາະທຸກຄົນ.